ປັນຫຍັງສອງສາວມື້ນີ້ກັບຮ່ວມໂຊໃນງານເປີດໂຕຂອງລະວິດີເກນໃນມື້ຄອບຄົວມາເລີກັບງານເປີດໂຕ MV ເພງສັນລະເສີນຮັກ ທັງສອງສາວຮູ້ສຶກຈັ່ງໃດວ່າໄດ້ຮ່ວມໂປຣເຈັກນີ້? ນ້ອງສົມ ກະຢ່າງແລກເລີຍຮູ້ສຶກດີໃຈ ແລ້ວກະປາບປື້ມນຳຕົວເອງ ແລ້ວກະກັບທຸກຄົນທາງທີ່ວ່າຊິໄດ້ຟັງຜົນງານເພງໃໝ່ຂອງ The Pianist ແລ້ວກະເປັນໂປຣເຈັກທີ່ໃຫຍ່ແຮງ ແລະ ໃນນາມຕົວນ້ຳສົມເອງກະໄດ້ເປັນຜູ້ໜຶ່ງທີ່ວ່າໄດ້ເຜີຍແຜ່ທາງດ້ານວັດທະນະທຳລາວ ກະຄືສຽງດົນຕີພື້ນເມືອງເປົ່າແຄນໃນ MV ເພງ. ໂດຍ ໂດຍສຳລັບໂຕກຸກເອງກະຮູ້ສຶກດີໃຈ ແລ້ວກະປາບປື້ມໃຈຫຼາຍທີ່ໄດ້ມີຜົນງານເພງດີໆແບບນີ້ອອກມາໃຫ້ທາງແຟນເພງຂອງພວກເຮົາໄດ້ຕິດຕາມຮັບຊົມ ແລະ ທີມງານພວກເຮົາກະຮູ້ສຶກເປັນກຽດຢ່າງຍິ່ງເລີຍທີ່ໄດ້ເຮັດຜົນງານເພງນີ້ອອກມາ. ໃນຫຼາຍໆໂປຣເຈັກນີ້ ສອງສາວກໍໄດ້ຮ່ວມງານກັບທາງ The Pianist Patreon ເນາະ ຖືວ່າເປັນອີກສ່ວນໜຶ່ງຂອງວົງ The Pianist Patreon ທັງສອງສາວຮູ້ສຶກທີ່ວ່າຫຼາຍໆພາກສ່ວນໃຫ້ການຍອມຮັບ ຫຼືວ່າສົ່ງເສີມ ຜັກດັນ ເອີ້ນວ່າເພື່ອສົ່ງຕໍ່ຍອດໃຫ້ກັບວົງ The Pianist Patreon ເປັນທີ່ຮູ້ຈັກຂອງສັງຄົມ. ໂດຍຮູ້ສຶກວ່າໃນພາກສ່ວນດົນຕີລາວເນາະ ເປັນອີກສິ່ງໜຶ່ງທີ່ວ່າຄວນທີ່ຈະຖືກສົ່ງເສີມ ແລ້ວກະເປັນສະເໜ່ອັນໜຶ່ງທີ່ເຮົາຄວນຈະອະນຸລັກທີ່ສຸດ ແລ້ວກະຢາກໃຫ້ຄົນລຸ້ນໃໝ່ຫັນມາສົນໃຈຫຼາຍຂຶ້ນ ແລ້ວກະຮູ້ສຶກດີໃຈທີ່ວ່າໄດ້ເປັນຕົວແທນໃນການເຜີຍແຜ່ໃນທາງດ້ານດົນຕີພື້ນເມືອງ ແລ້ວກະຫວັງວ່າໂປຣເຈັກນີ້ກະຈະຖືກໃຈຫຼາຍໆຄົນ. ໂດຍສຳລັບນ້ອງເນາະ ກະຮູ້ສຶກດີໃຈ ແລ້ວກະເປັນກຽດທີ່ວ່າຄົນລາວນຳກັນເນາະ ຊ່ວຍກັນສົ່ງເສີມວັດທະນະທຳລາວໃຫ້ມີຄວາມຮຸ່ງເຮືອງ ແລະກະພັດທະນາໄປຫຼາຍຂຶ້ນກວ່ານີ້. ໂດຍ ສຸດທ້າຍນີ້ທັງສອງສາວນີ້ວ່າຝາກກັບແຟນໆ ເພື່ອໃຫ້ເຂົາເຈົ້າມາຮ່ວມຕິດຕາມໂປຣເຈັກທີ່ວ່າເປັນໂປຣເຈັກໃຫຍ່ທີ່ສຸດຂອງປີ 2025 ນີ້ກໍວ່າໄດ້ເນາະ ເພື່ອໃຫ້ເຂົາເຈົ້າມາຮ່ວມຊັບພອດບັນດາສິນລະປິນລາວເຮົາ ຝາກເລີຍ. ໂດຍ ກະຢາກຝາກ ເພາະວ່າໂປຣເຈັກນີ້ກະເປັນໂປຣເຈັກທີ່ໃຫຍ່ ລວມສິນລະປິນທີ່ວ່າດັງໆ ແລະກະສິນລະປິນແຫ່ງຊາດຂອງປະເທດລາວເຂົ້າມາໃນ MV ເພງນີ້ ແລະກະເປັນການສະເຫຼີມສະຫຼອງຄົບຮອບ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວນຳ ກະຢາກໃຫ້ຄົນລາວທຸກຄົນເນາະ ໃນປະເທດເຮົາໄດ້ຮັບຟັງສຽງເພງຢ່າງເຕັມອີ່ມ ແລະກະອີ່ມໃຈກັບຜົນງານທີ່ວ່າ The Pianist ໄດ້ສ້າງຂຶ້ນ ແລະກະຢ່າລືມຝາກຕິດຕາມຜົນງານພວກເຮົາ ທາງຊ່ອງ YouTube ຂອງ The Pianist ເນາະ ໄດ້ປ່ອຍອອກແລ້ວມື້ນີ້ເອງ ສົດໆໃໝ່ໆ ພວກເຮົາກໍເຫັນເປັນຄັ້ງແລກຄືກັນ ໄດ້ຟັງແລ້ວກໍຮູ້ສຶກປື້ມໃຈ ແລ້ວກະນ້ຳຕາ ຄອໃນໃຈ ເພາະວ່າເປັນ MV ທີ່ວ່າເຮົາໄດ້ຮ່ວມໂປຣເຈັກເປັນເທື່ອທີສອງ ເທື່ອທີສາມ ແລ້ວກໍເພິ່ນກໍໄດ້ເຫັນເຖິງວັດທະນະທຳ ແລ້ວກໍໄດ້ປະສົມປະສານກັບດົນຕີອໍເກສຕາ ແລ້ວກໍດົນຕີພື້ນເມືອງໄດ້ຢ່າງລົງໂຕທີ່ສຸດເລີຍ. ເຮົາເກີດມາກໍຍັງບໍ່ເຄີຍເຫັນ ກໍຍັງນ້ອຍຢູ່ ແຕ່ວ່ານີ້ກໍເປັນຄັ້ງແລກທີ່ວ່າເຫັນປະເທດລາວໄດ້ມີໂປຣເຈັກດີໆແບບນີ້ ກໍຢາກໃຫ້ທຸກຄົນຕິດຕາມ ແລ້ວກໍຝາກເປັນກຳລັງໃຈໃຫ້ກັບສິນລະປິນລາວເຮົາໄປ ໃຫ້ກ້າວເຂົ້າສູ່ເວທີສາກົນໄປເລື້ອຍໆ. ໂດຍ ໂດຍສຳລັບນ້ອງເນາະ ກໍຂໍຝາກຜົນງານເພງນີ້ເປັນຜົນງານເພງທີສາມຂອງ The Pianist ເນາະ ພວກເຮົາກໍພາກພູມໃຈ ແລ້ວກະທຸ່ມເທເຕັມທີ່ກັບຜົນງານນີ້ ກໍຂໍຝາກຜົນງານທີ່ໄດ້ຮັບເປັນບົດເພງສັນລະເສີນຮັກນີ້ ເປັນບົດເພງອີກບົດເພງໜຶ່ງທີ່ວ່າຍິ່ງໃຫຍ່ ແລ້ວກະພວກເຮົາຕັ້ງໃຈກັບບົດເພງນີ້ຫຼາຍ ຂໍຝາກທຸກໆຄົນຊ່ວຍເປັນກຳລັງໃຈໃຫ້ກັບພວກເຮົາແດ່. ຂອບໃຈຫຼາຍ. ໂດຍ ຂອບໃຈ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.